Maintenant, on ne sait pas vrai ou faux. ຫ້ວຍ ອັນຕະລາຍເດ້ແບບນີ້ ຊຸເຈົ້າເອີຍ. ແຕ່ວ່າເລື່ອງຂ່າວອີຣານນີ້ແມ່ນຂ່າວຈິງແຫຼະ. ມີຜູ້ໃດຢັ້ງຢືນວ່າແມ່ນຈິງຫຼືປອມມື້ກີ້ນີ້ນະ ຂ່າວມື້ກີ້ນີ້ນະ? ອີຣານເລີ່ມອິດໂຮຍເມື່ອຍ ສົງຄາມໃກ້ປິດເປີດສາກ. ແຕ່ວ່າເລື່ອງອາເມລິການີ້ ຂ້າພະເຈົ້າວ່າເອົາຈິງກັບອີຣານນີ້. ເຮົາຟັງຂ່າວມື້ຄືນນີ້ໄດ໋ ຈັກຊິປອມຊິຈິງກໍແຕ່ວ່າ ໄປເບິ່ງຂ່າວທີ່ວ່າເຂົາໄລຟ໌ ຂ່າວທີ່ວ່າໄລຟ໌ສົດຈາກອິດຕາທຳຫັ້ນນະ ມື້ຄືນນີ້ນະ. ແຕ່ວ່າຕອນນີ້ບໍ່ເຫັນແລ້ວ ຄືຊິນອນໄປແລ້ວຕິ. ອິດຕາທຳລາວໄປນອນຕິ ລາວຫິວນອນຄືນນີ້ນະ. ລາວໄປນອນແລ້ວ ລາວຫິວນອນນະ. ມາຟັງຂ່າວນີ້ນະ Trump propose à l'Ukraine. ຟັງຕົວນີ້ກ່ອນເນາະ. ເຂົາ Trump propose ເລື່ອງຢູເຄຣນ. Nouvel ordre mondial. Cela peut sembler étrange, mais Donald Trump a décidé qu'il pouvait diriger la planète et qu'il remplacerait à lui seul toute l'Organisation des Nations Unies. Le 18 janvier, Bloomberg a révélé des détails sur le statut secret de la nouvelle organisation internationale que Donald Trump crée sous sa présidence. Et il déclare qu'il est temps de dissoudre l'Organisation des Nations Unies et de créer une nouvelle organisation. Il s'agit du soi-disant Conseil de la paix, ou Board of Peace. Si vous pensez qu'il s'agit d'une autre bureaucratie comme l'Organisation des Nations Unies, vous vous trompez. L'entrée de ce club fermé est maintenant officiellement en vente. Et ce club d'élite compte désormais imposer l'ordre dans le ມັນຈະເປັນອີ່ຫຼີໄດ໋ແນວນີ້. ໂຕນີ້ນະ ຂ້າພະເຈົ້າວ່າ ສະຫະປະຊາຊາດນີ້ໝົດແລ້ວ ມັນຊິໝົດອີ່ຫຼີໄດ໋. ເພາະວ່າມັນມີແຕ່ແກ້ງຢູ່ໃນຫັ້ນນະ ຜູ້ໃດກໍວີໂຕ້ເບິດ ແກ້ງປູຕິນ ແກ້ງຈີນຢູ່ຫັ້ນເບິດ. ຜູ້ໃດວ່າຈັ່ງໃດເລື່ອງບັນຫາການເມືອງໂລກນີ້ນະ ຊັອກ ຄົນຈີນເກີດນ້ອຍສຸດໃນປະຫວັດສາດ ອັນນີ້ແມ່ນ. ປູຕິນກໍເພາະປູຕິນ ເປີດຄັງແສງອີຣານຕຽມຍິງນັບສິບພັນລູກ. ໂອ້ ມັນແມ່ນຂ່າວແນວໃດຫວານີ້ນະ? ອັນເດ ໂຕນີ້ຟັງມື້ຄືນນີ້. But I do want to ask Tom to say a few words also. So, Pete, why don't you start it off, please? Thank you. ໂຕນີ້ຄືຊິບໍ່ແມ່ນ Mr. President, thank you. I would echo what you said. This has been a team effort from the beginning. Tom Homan, Terry Cohl, Stephen Miller, Pam Bondi, Kristi Noem, Customs and Border Patrol Protection. It has been one team, one mission to get 100% operational control of the southern border. You want to talk about America first? ໂຕນີ້ເລື່ອງຄວບຄຸມຊາຍແດນໃຕ້ລະຫວ່າງເມັກຊິກັນ. Border security is national security. And we had the task ເຂົາເອົາຈິງແລ້ວ ປາບຈິງແລ້ວ ເອົາຈິງແລ້ວໂຕນີ້ນະ. Direct ໄດ໋ນີ້ ຕັ້ງແຕ່ຄືນນີ້ຂ້າພະເຈົ້າກໍເບິ່ງ direct ຕະຫຼອດ. 1979, an installation belonging to the Islamic Revolutionary Guard Corps has fallen to armed resistance. Something sinister is happening in the silence of Tehran's ຂ່າວດຽວນີ້ແປວ່າຕິດໄລ່ຕາມຂ່າວນີ້ມັນໄລ່. ໂອ້ ໂລກແຕກເນາະ ບັນຫາໂລກແຕກ. ເບິ່ງເດີພີ່ນ້ອງເດີ ຂ່າວສຳລັບອີຣານກັບອັນນີ້ນະ. Expose ສະຫະປະຊາຊາດກະເຮັດຫຍັງບໍ່ໄດ້. ເອົາ ມື້ນີ້ຈົບກ່ອນເນາະພີ່ນ້ອງເນາະ ມື້ນີ້ຈົບກ່ອນ ເອົາໄວ້ພົບກັນໃໝ່ມື້ອື່ນເນາະ ເພາະວ່າຢາກຈັດຕິດຕາມຂ່າວເລື່ອງອີຣານນີ້ໃຫ້ມັນອອກມາຈິງໆນະ. ລຸງເຫັນວິດີໂອສົດມື້ນີ້ ມື້ຄືນນີ້ມີເຫດໄຟໄໝ້ທົ່ວເມືອງອີຣານ. ແມ່ນ ອັນນັ້ນມັນມີຢູ່ແລ້ວ ອັນນັ້ນ ມີເງິນໃຫ້ໄປຊື້ທອງຄຳໄວ້ເດີ ລົງທຶນເງິນກະດີຄືກັນ. ລຸງບໍ່ຊື້ ບໍ່ໄດ້ຊື້ເດ້ ຊື້ທອງຊື້ຫຍັງມາໄວ້ ບໍ່. ຢ່າມາລົດລາຄາ ມີຢູ່ເງິນ ບັດທອງມັນລົງເດ້ ມັນຊິບໍ່ລົງບໍ? ແມ່ນເສືອກະດາດບໍ? ສ້າງອົງການສະຫະປະຊາຊາດໃໝ່ເດີ ແມ່ນບໍ? ໄດ້ຍິນວ່າແນວນັ້ນແຫຼະເນາະ. ເອົາ ມື້ນີ້ໂຈະກ່ອນເນາະ ເພາະວ່າຢາກໄປຕິດຕາມຂ່າວ ມັນຂ່າວຍັງບໍ່ແຈ້ງນະ ມັນຍັງບໍ່ຊັດປານໃດກັບອີຣານນີ້ນະ. ທອງໄທຂຶ້ນ ຄັນເຮົາໄປຊື້ຄຳແທ່ງໄວ້ນີ້ອາດຈະດີຢູ່ເນາະ. ຊື້ຄຳແທ່ງໄວ້. ແລ້ວໄປໃສ່ໄວ້ໃນຄັງໄວ້ ຊື້ທອງຄຳແທ່ງ. ຫາກແຕ່ວ່າຢ້ານມັນລົງມັນຫຼຸດຈັ່ງຊີ້ນະ. ໂອເຄ ອຳລາພາຈາກເດີ. ມື້ນີ້ຂໍໄປຕິດຕາມຂ່າວກ່ອນ ເພາະຂ່າວບໍ່ແຈ້ງມື້ນີ້ນະ. ມັນມີຂ່າວເຟກປະສົມຫຼາຍໂພດມື້ນີ້ນະ. ຄຳນະ ຊິບໍ່ລົງແລ້ວ ອ້າວ ເກັບໄວ້ໂລດ ແມ່ນບໍ່? ບໍ່ເກັບແລ້ວຊິໄປຊື້ ຄັນມັນຂຶ້ນນະ ຊື້ແທ່ງໄວ້ໂລດ. ໂອເຄເນາະ ບາຍບາຍເບິດທຸກຄົນ ໂຊກດີເບິດທຸກຄົນ ກູດໄນເບິດທຸກຄົນເດີ. ຂໍໄປຕິດຕາມຂ່າວກ່ອນ ມື້ນີ້ຂ່າວມັນຟລູຫຼາຍມື້ນີ້ນະ. ລຸງຍັງບໍ່ໝັ້ນໃຈວ່າມັນຊິເກີດຫຍັງຂຶ້ນກັບອີຣານນີ້ນະ. ແຕ່ວ່າທະຫານຂົນໄປເບິດແລ້ວ ເຄື່ອງບິນກໍຂົນໄປເບິດແລ້ວ ມັນຊິເກີດຫຍັງ ຕຸ້ມຕ້າມແລ້ວບໍ? ບາຍບາຍເນາະ ຂໍໄປຕິດຕາມຂ່າວເພື່ອມັນຄອນເຟີມກ່ອນເດີ. ທອງແທ່ງດີກ່ອນແມ່ນບໍ່? ໂອເຄ ບາຍບາຍ.